ວັນທີ 27 ທັນວາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ໃນຊ່ວງວັນທີ 27 ທັນວາ 2025 ຫາວັນທີ 17 ມັງກອນ 2026 ລວມເປັນເວລາ 20 ວັນ ຈະໄດ້ປິດການສັນຈອນຊົ່ວຄາວ ສະເພາະລົດບັນທຸກໜັກປະເພດລົດ 10 ລໍ້ຂຶ້ນໄປ ຢູ່ເສັ້ນທາງລະຫວ່າງໄຟແດງໂນນສະອາດ ທາງເລກ 10 ຫາບ້ານລາດຄວາຍ ຫານາສາລາ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອເລັ່ງກໍ່ສ້າງທໍ່ລະບາຍນ້ຳລອດພື້ນທາງ ແລະ ເບຕົງໜ້າທາງ, ຈຶ່ງມີຄວາມຈຳເປັນຕ້ອງໄດ້ປິດເສັ້ນທາງການສັນຈອນຊົ່ວຄາວ ເພື່ອເຮັດໃຫ້ການດຳເນີນການກໍ່ສ້າງໄດ້ຕາມມາດຕະຖານເຕັກນິກຂອງການອອກແບບ, ສຳເລັດຕາມແຜນທີ່ກຳນົດໄວ້ ແລະ ຮັບປະກັນໃຫ້ມີຄວາມປອດໄພໃນເວລາກໍ່ສ້າງ. ສະນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງແຈ້ງມາຍັງບັນດາທ່ານຜູ້ທີ່ມີຈຸດປະສົງນຳໃຊ້ເສັ້ນທາງດັ່ງກ່າວ ແມ່ນໃຫ້ເວັ້ນໄປນຳໃຊ້ເສັ້ນທາງອື່ນເປັນການຊົ່ວຄາວ. ສຳລັບພໍ່ແມ່ປະຊາຊົນທ່ານໃດທີ່ອາໄສຢູ່ເຂດບໍລິເວນເສັ້ນທາງດັ່ງກ່າວ, ຈົ່ງໃຫ້ຄວາມຮ່ວມມື ແລະ ລະມັດລະວັງໃນການຂັບຂີ່, ໃຫ້ປະຕິບັດຕາມປ້າຍເຕືອນ ແລະ ການແນະນຳຂອງເຈົ້າໜ້າທີ່ອຳນວຍຄວາມສະດວກ ຫຼື ໄປຕາມເສັ້ນທາງເວັ້ນທີ່ທາງເຈົ້າໜ້າທີ່ໄດ້ກຳນົດໄວ້.